ນີ້ເນາະ. ອັນນີ້ປາເຮົາກໍ ຮະ ຖອກດູເຮີ້ຍ ຊິໃຫ້ເຈົ້າເບິ່ງປານີ້ນະ. ອັນນີ້ກຳລັງເສຍຂີ້ປາຢູ່ເນາະ ເພາະວ່າໄປຢາມ ໄປຢາມມາກໍໄດ້ບໍ່ຫຼາຍປານໃດເນາະ. ນີ້ເດ້ ມອງດ່າງດຽວ ນີ້ເນາະ ຫາກຳລັງໃສ່ເນາະ ໃສ່ເທື່ອດຽວໜຶ່ງ. ປາຄໍທັນໄດ້ຕາຍໄດ໋ ໂຕພະຍາມນະເດ້. ເຫັນມືແມ່. ຕອນນີ້ກຳລັງອັນເສຍຂີ້ປາເດ້ ປາຂະແຍງເນາະ ແລ້ວກໍປາຄໍແດ່ເນາະ ຜູ້ຄົວກັນນີ້ເດ້. ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ ຢູ່ຖຽງນາ. ມືດພົ້ນທາງໄກ. ໄປ ປານນັ້ນເຮົາຊິພາພໍ່ແມ່ພີ່ນ້ອງໄປເລາະເບິ່ງນ້ຳເດ້ເນາະ ນ້ຳທີ່ຍັງບໍ່ທັນໄດ້ບົກເນາະ. ໄປ ກໍເລີ່ມມາແລ້ວທຸກຄົນເອີຍ. ຖ້າຝົນມາອີກ ລົມມາອີກ ມື້ແລງຖືວ່າຢ້ານເນາະ. ຖ້າວ່າຕົກມາທຳມະດາໄຄຢູ່ເນາະ ຕົກມາບໍ່ອັນນັ້ນແຮງ. ນີ້ເນາະ ມືດຝົນມາອີກແລ້ວພຸ້ນ ມືດຄຶ້ມ. ໂອ້ ຟ້າເຫຼື້ອມ. ໂອ້ຍ ເທິງຟ້າແປກພຸ້ນ ເປັນແນວໃດເນາະທຸກຄົນ? ເປັງ ເທິງຟ້າມືດຄຶ້ມຢູ່. ເປັງ ນີ້ ນີ້ເປັງ. ນີ້ເດ້ເນາະ. ໂອ້ ນ້ຳຍັງຫຼາຍເນາະທຸກຄົນ ພັດວິດນາແລ້ວພຸ້ນ ນາຢູ່ກຸ່ມພຸ້ນ ນາເຮົາເນາະ. ສະບາຍດີ ສະບາຍດີຍາມແລງໆເນາະທຸກຄົນເນາະ. ມື້ນີ້ກໍມາພໍ້ກັນອີກແລ້ວຄືເກົ່າເນາະທຸກຄົນ. ມື້ນີ້ກໍມາຢູ່ໄຮ່ຢູ່ນາເນາະ ອອກມາຫວ່ານເຂົ້າເນາະ ອອກມາຫວ່ານເຂົ້າເນາະ. ນ້ຳຖ້ວມເທື່ອທີໜຶ່ງ. ຮະ ກໍຢູ່ເຮືອນເກັບໄດ້ຊິເດ້ຫະ. ນີ້ກໍມາຢູ່ນາເນາະ ບັນຍາກາດຍາມແລງໆເນາະທຸກຄົນ. ເຫັນບໍ່? ເຫັນບໍ່? ອອກມາຫວ່ານເຂົ້າເນາະ ເພາະວ່ານ້ຳຖ້ວມມື້ກີ້ນີ້ເນາະ. ຫວ່ານລອບໜຶ່ງແລ້ວນ້ຳຖ້ວມອີກ ຈະໄດ້ຫວ່ານອີກລອບສອງ ລອບສອງເຈົ້າວ່າຈະຂຶ້ນມາຖ້ວມອີກຈັກເນາະ. ຕອນນີ້ເປັນເວລາຄ່ຳໆໜ້ອຍໜຶ່ງເນາະ ເພາະວ່າຢູ່ຖຽງນາຄືເກົ່າເນາະ ຖຽງບ່ອນລົມພັດນີ້ແຫຼະເນາະ. ມາໄຖນາຫວ່ານເຂົ້າອີກເດ້ ເຂົ້າເຮົາກໍກະກຽມມາແລ້ວເນາະ. ອັນນີ້ກໍນ້ຳຢູ່ໄຮ່ຢູ່ນາກຳລັງບົກເນາະ ບົກກັບບໍ່ທັນໄດ້ວິດເນາະ. ດຽວຊິພາພໍ່ແມ່ພີ່ນ້ອງໄປເລາະເບິ່ງເນາະ ວ່ານ້ຳມັນສ່ຳໃດເນາະ. ນີ້ເຮົາກໍຂຶ້ນມາແຕ່ຢາມອງເນາະ ຢາມອງກີ້ນີ້ ໄດ້ກໍບໍ່ຫຼາຍປານໃດເນາະ. ດຽວຊິໃຫ້ເບິ່ງເດີເນາະ. ຕອນນີ້ກຳລັງຄົວເສຍຂີ້ຢູ່ເນາະ ບໍ່ໄດ້ຫຼາຍປານໃດປາກໍ ເພາະວ່າເຮົາກໍໃສ່ຫວ່າງຊວາຍນີ້ເນາະ ໄປຢາມກໍໄດ້ພໍຢູ່ພໍກິນຢູ່ເນາະ. ດຽວຊິໃຫ້ເບິ່ງ ພໍ່ແມ່ພີ່ນ້ອງເບິ່ງເນາະ. ນີ້ເນາະ ອັນນີ້ປາເຮົາກໍ ຮະ ຖອກດູເຮີ້ຍ ຊິໃຫ້ເຈົ້າເບິ່ງປານີ້ນະ. ອັນນີ້ກຳລັງເສຍຂີ້ປາຢູ່ເນາະ ເພາະວ່າໄປຢາມ ໄປຢາມມາກໍໄດ້ບໍ່ຫຼາຍປານໃດເນາະ. ນີ້ເດ້ ມອງດ່າງດຽວ ນີ້ເນາະ ຫາກຳລັງໃສ່ເນາະ ໃສ່ເທື່ອດຽວໜຶ່ງ. ປາຄໍທັນໄດ້ຕາຍໄດ໋ ໂຕພະຍາມນະເດ້. ເຫັນມືແມ່. ຕອນນີ້ກຳລັງອັນເສຍຂີ້ປາເດ້ ປາຂະແຍງເນາະ ແລ້ວກໍປາຄໍແດ່ເນາະ ຜູ້ຄົວກັນນີ້ເດ້. ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ ຢູ່ຖຽງນາ. ມືດພົ້ນທາງໄກ. ໄປ ປານນັ້ນເຮົາຊິພາພໍ່ແມ່ພີ່ນ້ອງໄປເລາະເບິ່ງນ້ຳເດ້ເນາະ ນ້ຳທີ່ຍັງບໍ່ທັນໄດ້ບົກເນາະ. ໄປ ອັນນີ້ກໍເປັນນ້ຳນາເນາະ ນ້ຳມັນຖ້ວມນາເນາະ ທັນໄດ້ບົກວິດຢູ່. ຕອນນີ້ຫັ້ນມັນກໍຖ້ວມຄືກັນເນາະ ຖ້ວມຮອດຖຽງເນາະ ຖ້ວມຮອດຖຽງພຸ້ນເນາະ ຖ້ວມຖຽງ. ນີ້ກໍພວມບົກເນາະ ນີ້ກໍລົດລົງເມື່ອກີ້ນີ້ເນາະ ລົດ ຄິດວ່າມັນບໍ່ລົ້ມເນາະ ລົງມາພັດຖ້ວມ ພັດລົ້ມເປດປາດໄປເລີຍພຸ້ນ ເກືອບມາບໍ່ຂຶ້ນ. ນີ້ເດ້ເນາະ ອັນນີ້ກໍຖ້ວມຄືກັນເດ້ທຸກຄົນ ອັນນີ້ກໍຖ້ວມເບິດ ແຕ່ວ່າມັນບົກລົງ. ໂອ້ ນາເຮົາກະ ນີ້ກໍເປັນນາແລ້ງເຮົາແຫຼະເນາະ ຫຼືວ່ານາແຊງ ເຮົາກ່ຽວໄວ້ເມື່ອກີ້ນີ້ເນາະ. ນາທີ່ເຮົາຫວ່ານກໍຢູ່ພຸ້ນ ຢູ່ເທິງພຸ້ນເນາະ ນ້ຳກໍຍັງຂຶ້ນເທິງຄືເກົ່າເນາະ. ນີ້ ຕອນນີ້ນ້ຳກໍຍັງບໍ່ທັນໄດ້ບົກເນາະ ບົກບໍ່ວິດເທື່ອ. ນີ້ເດ້ ຕອນນີ້ເທິງຟ້າກໍກຳລັງມືດຄຶ້ມ ພຸ້ນເນາະ. ພາຍຸຊິມາອີກແລ້ວເນາະທຸກຄົນເນາະ ອອກມານອນຢູ່ນາອີກລອບສອງເນາະ. ອັນນີ້ກໍຢູ່ຖຽງນາເຮົາເນາະ. ເອົາ ອັນນີ້ເນາະ ທົ່ງໄຮ່ທົ່ງນາເຮົາກະ ຕອນນີ້ເທິງຟ້າກໍເນາະ ພາຍຸກໍຊິໃກ້ໆມາອີກແລ້ວເນາະທຸກຄົນ. ນີ້ ອັນນີ້ກໍເປັນນານ້ຳຖ້ວມເນາະ ຕໍ່ເຟືອງເກົ່າ. ຕອນແລກໆວ່າຊິເອົາເຂົ້າເຮືອມັນເນາະ ເຂົ້າເຮືອມັນລະພັດນ້ຳຂຶ້ນມາຖ້ວມ ຖ້ວມເບິດ. ໂອ້ ແຖບນີ້ຮະ ຍັງບໍ່ທັນໄດ້ບົກວິດຈັກເທື່ອເນາະ. ໂອ້ ນ້ຳນາກໍຍັງຫຼາຍພໍສົມຄວນເນາະທຸກຄົນເນາະ. ແຕ່ເຮົາໃສ່ມອງໃສ່ຢູ່ພຸ້ນ ຢູ່ລຸ່ມພຸ້ນເນາະ ຍັງເອົາ. ໂອ້ ອັນນີ້ກໍເປັນນ້ຳນານີ້ເນາະ ທັນໄດ້ບົກວິດໄຮ່ນາຊ້ຳ ຍັງບໍ່ໄກປານໃດ ແຕ່ຖຽງເນາະ. ອັນນີ້ ອັນນີ້ກໍຖຽງເຮົານີ້ເດ້ ຖຽງທີ່ເຮົານອນເນາະ. ເຮົາກໍກັບມານອນອີກເນາະ ຫຼັງຈາກນ້ຳບົກແລ້ວ ເຮົາກໍກັບມານອນອີກ ເຮົາກໍກັບມານອນອີກເທື່ອທີສອງເນາະ. ຫຼັງຈາກເຮົາຫວ່ານເຂົ້າແລ້ວເນາະ ແຕ່ກ່ອນເຮົາຫວ່ານເຂົ້າແລ້ວແລ້ວເນາະ ເຮົາຫວ່ານແລ້ວແລ້ວ ເຮົາພັດນອນຄືກັນ ພັດເຂົ້າເມືອເນາະ ພັດນ້ຳມາຖ້ວມເດືອນ 7 ເນາະທຸກຄົນ. ກໍເລີຍນ້ຳບົກກໍບໍ່ບົກວິດປານໃດນີ້ເນາະ ຍັງໄກເຕີບເນາະ. ພຸ້ນ ຕອນນີ້ເທິງຟ້າກໍພາຍຸຊິມາອີກແລ້ວເນາະ. ພຸ້ນ ນອນຖຽງມື້ແລງຢ້ານເດ້ເນາະທຸກຄົນເນາະ ນອນຢູ່ທົ່ງນີ້ ມານອນຢູ່ທົ່ງກໍແຮ່ງເປັນຕາຢ້ານຫຼາຍ ເພາະວ່າຊ່ວງໜຶ່ງຫັ້ນນອນແລ້ວພັດ ມັນກໍລົມບາດນີ້ ລົມແຮງອີ່ຫຼີ ພາຍຸເນາະເຂົ້າ. ອັນນີ້ທົ່ງນາຕົວນີ້ ມືດຝົນກໍເລີ່ມມາແລ້ວທຸກຄົນເອີຍ. ຖ້າຝົນມາອີກ ລົມມາອີກ ມື້ແລງຖືວ່າຢ້ານເນາະ. ຖ້າວ່າຕົກມາທຳມະດາໄຄຢູ່ເນາະ ຕົກມາບໍ່ອັນນັ້ນແຮງ. ນີ້ເນາະ ມືດຝົນມາອີກແລ້ວພຸ້ນ ມືດຄຶ້ມ. ໂອ້ ຟ້າເຫຼື້ອມ ໂອ້ຍ ເທິງຟ້າແປກພຸ້ນ ເປັນແນວໃດເນາະທຸກຄົນ? ເປ້ງ ເທິງຟ້າມືດຄຶ້ມຢູ່. ເປ້ງ ນີ້ ນີ້ເປ້ງ ນີ້ເດ້ເນາະ. ໂອ້ ນ້ຳຍັງຫຼາຍເນາະທຸກຄົນ ພັດວິດນາແລ້ວພຸ້ນ ນາຢູ່ລຸ່ມພຸ້ນ ນາເຮົາເນາະ ຍັງໄກເຕີບເພື່ອຊີວິດ. ມອງເຮົາກໍລົງໄປແຊ່ຢູ່ພຸ້ນເນາະ ມອງ. ໂອ້ ປາບ່ອນລົວຢູ່ ນີ້ເດ້. ຟ້າກໍຮ້ອງວຶ້ນຢູ່ທຸກຄົນເອີຍ ພາຍຸຊິມາອີກແລ້ວ. ໂອ້ ມື້ເວັນນີ້ກໍຕົກແລ້ວເນາະ ປະມານ 2 ໂມງແລ້ວຝົນຕົກ. ຕອນນີ້ກໍພາຍຸກໍຊິເລີ່ມມາອີກແລ້ວ. ນ້ຳນາເຮົາກໍຍັງບໍ່ໄດ້ວິດເທື່ອເນາະ ຫຼັງຈາກເຮົາຫວ່ານເຂົ້າກໍຂຶ້ນມາຖ້ວມເນາະ. ພຸ້ນນະກໍຖຽງນາເຮົາເນາະ ບ່ອນເຮົານອນເນາະ ມື້ນີ້. ຫວ່ານອີກ ອີກລອບໜຶ່ງເນາະທຸກຄົນ ເອົາເຂົ້າມາອີກສີ່ສອບເນາະ ເອົາມາສີ່ສອບ ບໍ່ຫວ່ານໃໝ່. ຫວ່ານມື້ກ່ອນຫັ້ນໝົດປະມານ 10 ປາຍ 10 ສອບນີ້ແຫຼະ ຫວ່ານມື້ກ່ອນຫັ້ນເນາະ. ບາດນີ້ນ້ຳມັນຂຶ້ນມາຖ້ວມກ່ອນ ເຂົ້າພວກກຳລັງແຕກໜໍ່ເນາະ ກຳລັງຍາວ ບາດນ້ຳມັນຂຶ້ນມາຖ້ວມເນາະ ຫຼັງຈາກນ້ຳບົກ ນ້ຳບົກກໍຂຶ້ນມາຫວ່ານອີກລອບທີສອງເນາະ. ຈັກຊິໄດ້ກິນຫຼືບໍ່ໄດ້ກິນກໍຫວ່ານລອງເບິ່ງເນາະທຸກຄົນ ເພາະວ່າສ່ຽງນະ ເຮົາບໍ່ຫວ່ານສ່ຽງເນາະ ເພາະວ່າມັນເປັນນານ້ຳຖ້ວມເນາະ ເປັນນາທົ່ງ. ອັນນີ້ກໍແມ່ນເຮັດນາແລ້ງເນາະ ທາງຫຼັງຫັ້ນນີ້ເນາະ ບ່ອນເຮົາຫວ່ານໄປມື້ກີ້ນີ້ແຫຼະ. ມືດຄຶ້ມມາເທິງຟ້າ ເຫັນບໍ່ທຸກຄົນ? ຊ່ວງນີ້ພາຍຸກໍຊິມາອີກແລ້ວ. ຕາຍແລ້ວ ນອນຢູ່ທົ່ງເນາະ ບໍ່ມີໃຜນອນຈັກຄົນເນາະທຸກຄົນ ມີແຕ່ນອນຖຽງດຽວເນາະ ຢູ່ຫັ້ນບໍ່ມີໃຜມານອນເລີຍ. ເບິ່ງພາຍຸໃກ້ຊິມາແລ້ວ ມືດ ໂອ້. ນອນສອງຄົນກໍເປັນຕາຢ້ານເນາະທຸກຄົນ ເພາະວ່າມີຝົນ ຝົນກຳລັງເລີ່ມມາ. ນີ້ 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 ໄປໂລດນະ. ມັນມັກແລ້ວໄປໂລດ. ໄປເອົາ ໄປເອົາ ຕັກອັນນີ້ແມ່. ພຸ້ນ ພຸ້ນ ຫັ້ນ ມັນໃຫ້ມາເອົາຢູ່ພີ້ ໄປແລ່ນໄປເອົານະຫັ້ນ. ນ້ຳໂລດທາງໜ້າ ມື້ຫັ້ນໄຮ່ນາໄຮ່ໃຫຍ່ນະ. ຟ້າຮ້ອງຟ້າມາແລ້ວ. ເປັນເວລາ 5 ໂມງ 6 ໂມງແລ້ວທຸກຄົນ. ນ້ຳ ໂອ້ ນ້ຳ ອັນນີ້ບໍ່ແມ່ນນ້ຳນັ້ນເດ້ທຸກຄົນ ນ້ຳແກ່ງ ຫຼືວ່ານ້ຳຂຶ້ນມາຖ້ວມເນາະ ບົກວິດ. ພາຍຸກໍຊິມາອີກແລ້ວ. ຖອກອອກ ຖອກອອກ. ນີ້ແມ່ນນ້ຳໜອງຫຼວງເດ້ ນີ້ເດ້. ຫືມ ໄປ ພາຍຸຊິມາອີກແລ້ວນີ້ ຝົນຊິຕົກອີກແລ້ວ. ເອີ ເນາະ ຢູ່ທົ່ງ ເຮົານອນ ເຮົານອນຢູ່ທົ່ງນີ້ ຢ້ານແດ່ເນາະທຸກຄົນ. ພຸ້ນ ຢ້ານຝົນກໍຊິຕົກມາອີກແລ້ວ. ໂອ້ ບ່ອນລົດຄານີ້ ຄືມົວ. ເອີ ພຸ້ນນາບ່ອນເຮົາຫວ່ານໄກເຕີບທຸກຄົນ ເທິງພຸ້ນ ແຕ່ນັ້ນນ້ຳມັນຂຶ້ນເທິງເສີຍ. ນີ້ກໍລົດໄຖເຮົາມາເນາະ ຄາສຸດທາງເລີຍ ທາງມາຍາກ. ນີ້ກຳລັງລ້າງປາເນາະ. ເດ້ ເຂົ້າເຮົາຊິມາຫວ່ານກໍເອົາມາສີ່ສອບ ເອົາມາສີ່ສອບໜຶ່ງເນາະ. ຝົນຕົກເມື່ອກີ້ນີ້ເນາະ ນີ້ ປຽກເບິດຕາລາງຖຽງ. ໂຢ ມຶງດຸໄປ ຍັງໄປລ້າງຕີນໄປ ລ້າງນະ ນະ ລ້າງຢູ່ດັງບໍ່ນີ້ ກູລ້າງໃສ່ໄປວະ. ອ້າຍ ຄັນໄດກໍບໍ່ມີ ນ້ຳກໍໄຫຼຄັນໄດໄປເບິດ ທຸກຄົນເອີຍ. ນີ້ເຂົ້າເຮົາຊິມາຫວ່ານກັນສາມສີ່ສອບເນາະ ຫວ່ານໝົດສີ່ສອບນີ້ກໍພໍ. ນີ້ກຳລັງອັນເຄຍຂີ້ປາ ປາເຮົາໃສ່ມອງເນາະ ນີ້ເດ້ ນີ້ກຳລັງເອືອບ ເອີ ເອືອບຫຍັງເອີຍນະ ປາແດກບໍ່ນະ. ປາຄໍ່ບໍ່ໄດ້ຕາຍເດ້ຊະ ເອືອບເລີຍ. ນີ້ເນາະທຸກຄົນ ປາເຮົາເຮັດປາແດກ ເພາະວ່າເຮົາໃສ່ມອງເວັນນີ້ເດ້. ມື້ອື່ນເຊົ້າຊິໄປຢາມຢູ່ເນາະ ແຕ່ວ່າບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ເພາະວ່າມັນ ນ້ຳມັນເລິກ ຈັບກ້ອງກໍຍາກເນາະ ກໍເລີຍອັນມາຖ່າຍເອົາຕອນຂຶ້ນມາເອົາ.